ນປັດຈຸບັນ, ຮຽນຜ່ານອິນເຕີເນັດ. ເຫັນບໍ່ລະ? ເປັນໂຮງຮຽນ, ເປັນມະຫາໄລຂອງລຸງທຸກວັນ. ທຸກສິ່ງທຸກຢ່າງ, ການສຶກສາບໍ່ມີວັນຢຸດຢ່ອນ. ອາຍຸ 70 ປີແລ້ວຍັງຮຽນຕໍ່ໄປ. ຮຽນຫຍັງ? ຮຽນເພື່ອຊິມາຊ່ວຍລູກຊ່ວຍຫຼານ. ຮຽນເພື່ອຊິມີຄວາມຮູ້ຄວາມຫຼັກ ທັນກັບໂຈນ, ຈັບໂຈນໃຫ້ມັນໄດ້. ລຸງຊິມາຈັບໂຈນ, ຈັບໂຈນຄວາມຜິດ, ຈັບໂຈນທອງລຸນ, ໂຈນສອນໄຊ, ພວກຂາຍຊາດ, ພວກຂາຍບ້ານຂາຍເມືອງ, ພວກຄໍຣັບຊັນ, ພວກຂີ້ຂ້າຕາຂາວ, ພວກລັດຖະບານຮຸນເຊີດ. ລັດຖະບານຮຸນເຊີດຮ່າໂນ້ຍ ຕ້ອງຈັດການມັນ. ນີ້ ແລະ ເວົ້າໂຕທີສອງ ພີ່ນ້ອງ, ປະເດັນຕອນນີ້ ວັນຈັນຊິມານີ້ ຄະນະຂອງຢູເຄຣນກັບຄະນະຂອງຣັດເຊຍ ຈະມາພົບກັນອີກຢູ່ໃນຊາອຸດີອາຣາເບຍ, ຢູ່ໃນອັນນ່າ ເຈເດັດບໍ ໃນເມືອງອີ່ຫຍັງ ຈະມາຫາທາງອອກເລື່ອງຍຸຕິສົງຄາມນັ້ນແຫຼະ. ແມ່ນ ເຕະມັນລົງໄວໆ ທຸກຄົນ ຕີນແຕ່ລະຕີນ ແຮງແຕ່ລະແຮງ 100 ຕີນ 1000 ຕີນ ລ້ານຕີນເດີ ລູກຫຼານເດີ. ເຕະຊ່ອຍກັນ ຖີບຊ່ອຍກັນ ຈາກໃຈຂອງພວກເຮົາທຸກຄົນ. ທຸກຄົນປະຕິເສດບໍ່ເອົາລະບອບນີ້ ມັນຈະຢູ່ບໍ່ໄດ້. ດຽວນີ້ມັນຮູ້ສຶກຮ້ອນເນື້ອຮ້ອນຕົວແລ້ວ, ມັນນອນບໍ່ຫຼັບ, ມັນສະດຸ້ງ. ບັກທອງລຸນ ບັກສອນໄຊສະດຸ້ງ. ມັນບໍ່ຮູ້ຈັກວ່າອຳນາດມືດ, ມັນບໍ່ຮູ້ຈັກວ່າມະຫາອຳນາດຈະເຮັດຫຍັງກັບມັນ, ມັນຢ້ານ. ຟັງເອົາເດີ, ອີກບໍ່ນານລຸງຈະເປີດເຜີຍຄວາມຈິງ, ເວລາມັນເຖິງເວລາເດີ. ອີກບໍ່ນານ, ອົດໃຈລໍອີກໜ້ອຍໜຶ່ງ. ກັບເຂົ້າໄປຢູເຄຣນ. ຕອນນີ້ສະຫະພາບຢູໂຣບສະໜັບສະໜູນຢູເຄຣນເຕັມທີ່. ແລ້ວຢູໂຣບເຂົາເວົ້າກັບວ່າ ອາວຸດ, ຂ້າພະເຈົ້າເວົ້າແລ້ວລະມື້ວານໜ້ອຍໜຶ່ງ, ແຕ່ຈະຢ້ຳອີກໃຫ້ພວກທ່ານເຂົ້າໃຈ. ປະເທດຢູເຄຣນເປັນປະເທດທີ່ເອົາສົງຄາມມາເປັນປະສົບການ, ມາເປັນແລັບ, ເປັນຫ້ອງແລັບ. ພັດທະນາໄປພ້ອມກັນ, ຄິດໄປພ້ອມກັນກັບສົງຄາມ. ແລ້ວປະເທດຢູເຄຣນນັ້ນໄດ້ສຳເລັດຜົນໃນການຜະລິດຈຳຫຼວດ, ຜະລິດໂດຣນທຸກຊະນິດ, ສາມາດຖະຫຼົ່ມໄປໃສ່ເມືອງຣັດເຊຍ, ໄຟໄໝ້ວອດວາຍ, ຖະຫຼົ່ມແກັສຂອງຣັດເຊຍ, ຖະຫຼົ່ມສະໜາມບິນແອງແກ້ວ, ປີລົດຕາຍສອງ, ຕູ້ວອດເບິດ, ຍ້າຍອອກໄປແລ້ວປະກາດຢຸດໃຊ້ຊົ່ວຄາວ, ຢຸດຖາວອນ, ບໍ່ຮູ້ຈັກວ່າມື້ໃດຈະເປີດ. ປິດ! ເປັນຫຍັງ? ເພາະລູກລະເບີດໃນທີ່ນັ້ນມັນລະເບີດຂຶ້ນ, ເປັນພິດເປັນໄພຕໍ່ເມືອງນັ້ນ, ແລ້ວກໍສະໜາມບິນວອດໄປເບິດແລ້ວ. ຣັດເຊຍຍ່ຳແຍ່ທີ່ສຸດໃນເວລານີ້. ນາຍໂປຕິນໜ້າລ້າຕາຕາຍ, ບໍ່ຈັກຊິເຮັດຈັ່ງໃດ, ບໍ່ຈັກຊິອອກຈັ່ງໃດ. ເຮັດເທົ່າໃດຢູເຄຣນກໍແຂງຂຶ້ນທັງມື້, ແຂງຂຶ້ນ, ແຂງຂຶ້ນ, ເພາະວ່າມີການສະໜັບສະໜູນ, ເງິນຫຼັ່ງໄຫຼເຂົ້າມາ, ເງິນຈາກຢູໂຣບ, ຈາກປະເທດມະຫາອຳນາດໃນຢູໂຣບ, ເງິນຈາກອາເມລິກາ, ການຊ່ວຍເຫຼືອຫຼັ່ງໄຫຼເຂົ້າມາ. ແອັດທາແກມກໍມາຮອດຢູເຄຣນແລ້ວ. ນອກຈາກນັ້ນແລ້ວ ແອັດທາແກມໄປໄດ້ 350 ກິໂລແມັດ ຂອງອາເມລິກາ, ລາຄາກໍແພງ. ຂອງຢູໂຣບກໍໄປໄດ້ 150 250 ກິໂລແມັດ. ທໍຣັສບໍ ຈະຫຼວດອີ່ຫຍັງຂອງອັນນັ້ນກໍໄປໄດ້ເທົ່ານັ້ນ 500 ແຕ່ຂອງຢູເຄຣນນີ້ໄປໄດ້ເຖິງ 1000 ກິໂລແມັດ. ດຽວນີ້ຢູໂຣບມອງເຫັນວ່າ ການຜະລິດອາວຸດລູກຈະຫຼວດນັ້ນຕ້ອງອາໄສຢູເຄຣນ. ຢູເຄຣນມີປະສົບການ ແລະກໍແມ່ນຢຳອີກຊະດ້ວຍ, ຟາດໄປໃສ່ສາງອາວຸດເນບຕູນນັ້ນແຫຼະ. ນອກຈາກນັ້ນແລ້ວຍັງມີໂດຣນອີກສຳຄັນ. ແມ່ນແຫຼະ. ດັ່ງນັ້ນເຊເລັນສກີຈັດເນບຕູນໃຫ້ມັນ ໃສ່ໂວໂກກຣາດ, ໃສ່ກອສໂນດາໄກ, ໃສ່ແອງເກວ, ໃສ່ຊາຣາຕອບ, ໃສ່ມອສກູ. ຣັດເຊຍຟ້າວລີບຮ້ອນຢາກຈົບສົງຄາມ. ຕັ້ງແຕ່ກ່ອນຄິດວ່າ ໂອ້ຍ ບໍ່ຈົບດອກ, ຈະຕໍ່ລອງໃຫ້ປູຕິນ, ຈະຕໍ່ລອງໃຫ້ຕາທຳນີ້, ພໍ່ໃຫຍ່ທຳນີ້ເຂົ້າຂ້າງໂຕເອງ, ສະເໜີເອົາເບິດ ອັນໃດກໍຊິຍຶດເອົາເບິດ. ຣັດເຊຍຢາກໄດ້ຫຼາຍ ບໍ່ຢາກຢຸດສົງຄາມ. ແຕ່ໃນທີ່ສຸດທາດແທ້ເຂົາກໍເຫັນແລ້ວວ່າຣັດເຊຍເປັນແນວໃດ. ດັ່ງນັ້ນ ການພົບກັນວັນຈັນແມ່ນມື້ອື່ນນີ້ຕິ? ບໍ່ແມ່ນມື້ອື່ນນີ້ບໍ? ມັນຊິອອກມາຈັ່ງໃດ? ຝ່າຍຣັດເຊຍກັບຝ່າຍຢູເຄຣນນີ້ປະເຊີນໜ້າກັນແລ້ວບາດນີ້ ແຕ່ຢູ່ຄົນລະຫ້ອງ. ຣັດເຊຍຢູ່ຫ້ອງໜຶ່ງ ຢູເຄຣນຢູ່ຫ້ອງໜຶ່ງ ແລະ ຜູ້ນຳເຈລະຈານັ້ນແລ່ນໄປແລ່ນມາລະຫວ່າງສອງຫ້ອງ ຫາຂໍ້ຍຸຕິໃຫ້ມັນໄດ້. ນີ້ ເຂົາກະທຳກັນແບບນີ້ແລ້ວ ເລື່ອງຈຳເປັນແລ້ວ ຣັດເຊຍຈຳເປັນແລ້ວ ຈັ່ງໄດ້ມາຂະໜາດນີ້ ສະເໜີຍຸຕິ. ແຕ່ຢາກໃຫ້ຢູເຄຣນນັ້ນຖອຍ ຢາກໃຫ້ຢູເຄຣນປົດອາວຸດ ຢາກ dénazification ຄືເພິ່ນວ່າ ຢາກລົບລ້າງເລື່ອງພວກນາຊີຢູ່ໃນຢູເຄຣນ. ມັນຊິມີນາຊີມາແຕ່ໃສ? ຄວາມຫາເລື່ອງຂອງມັນ ຄວາມໃສ່ຄາມຂອງມັນ ແບບດຽວກັບບັກທອງລຸນຫາຄວາມໃສ່ພວກເຮົາລາວນອກນີ້ແຫຼະ ແບບດຽວກັນ. ຄັບ ຖືກຕ້ອງແລ້ວເອ ຮູ້ຈັກຄັບ ຮັບຊາບຄັບ. ດັ່ງນັ້ນຕ້ອງເປັນໜຶ່ງດຽວ. ປະເທດຢູເຄຣນໃນຕອນນີ້ມີໂອກາດ ມີໂອກາດທີ່ຈະຍຸຕິສົງຄາມ ມີໂອກາດທີ່ຈະທຳລາຍຣັດເຊຍໃຫ້ຍ່ອຍຍັບໄປເລື້ອຍໆ. ແກ່ໄປເດືອນໜຶ່ງ ແກ່ໄປ 2 ເດືອນ ຜະລິດຂຶ້ນມາເລື້ອຍໆ ເລື່ອງຮາປູນ ເລື່ອງເນບຕູນນັ້ນ ເຫັນບໍ່? ຈັດການເຂົ້າໄປເລື້ອຍໆ ສຸດທ້າຍຣັດເຊຍຢູ່ບໍ່ໄດ້ ນ້ຳມັນກໍໄໝ້ໝົດ ອາວຸດສຳຄັນກໍຖືກໄໝ້ໝົດ ຍ່ອຍຍັບ. ດຽວນີ້ແມ່ນຢຳໄດ໋ ຢູເຄຣນຍິງໄປນະ ແມ່ນຢຳໄດ໋. ມັນຄ້າຍດຽວລຸງເອີຍ ແມ່ນບໍ່ລະ? ອັນນັ້ນແຫຼະ ຄັນບັກຣັດເຊຍຕາຍ ບັກຣັດເຊຍຢຸດນະ ບັກທອງລຸນໜາວເອງ ໜາວແລ້ວດຽວນີ້ນະ ທອງລຸນໜາວແລ້ວ. ມັນກ່ຽວພັນກັນເດີລູກຫຼານເດີ. ອຳນາດບັກທອງລຸນຢູ່ໄດ້ນີ້ ຍ້ອນຣັດເຊຍພະຍຸງມັນໄວ້. ຣັດເຊຍສັ່ງໃຫ້ຫວຽດນາມພະຍຸງມັນໄວ້. ແຕ່ໃນເມື່ອອາເມລິກາເຂົ້າມາປ່ຽນປ້ວນໃນພາກນີ້ແລ້ວ ຈັດການໃນຕາເວັນອອກກາງ ຈັດການໃນຢູໂຣບແລ້ວ ມາໂກ ໂຣບິໂອ ກັບ ວອລ ມາເອເຊຍແລ້ວ. ແຕ່ບໍ່ໄປໄທບໍ? ໄປບໍ່ໄທນີ້ນະ? ປາກົດວ່າໄປຟີລິບປິນ ປາກົດວ່າໄປຍີ່ປຸ່ນ. ເປັນແບບນັ້ນເດ້ພີ່ນ້ອງ. ດັ່ງນັ້ນອ້າຍລາວນີ້ເຂົາບໍ່ມາ ແຕ່ວ່າອ້າຍລາວໜາວເດ້. ສົງຄາມຣັດເຊຍກັບຢູເຄຣນຄືຄວາມປ່ຽນແປງຂອງໂລກ. ແມ່ນ ແມ່ນ ອັນນີ້ແມ່ນ ແມ່ນເດີ ໃໝ່ເດີ. ເຮັດໃຫ້ໂລກນີ້ຕື່ນຕາຕື່ນໃຈ ເຮັດໃຫ້ໂລກນີ້ເຫັນຄວາມຈິງ. ຄົນລາວທີ່ຫຼົງໄຫຼຣັດເຊຍນັ້ນກໍເຫັນແລ້ວ. ປະເທດບັກໃຫຍ່ ມາຕີປະເທດນ້ອຍໆ ລັງແກປະເທດນ້ອຍໆ ແຕ່ສູ້ປະເທດນ້ອຍໆບໍ່ໄດ້. ເຂົາກໍຮູ້ແລ້ວ ຄົນກໍຮູ້ແລ້ວ. ພວກທີ່ຍອມຣັດເຊຍຄືບັກອັງເຕີນນັ້ນນະ ຢ້ານຕັບແຕກຕາຍເດີ. ກິນຢາຕາຍຊະບໍ່ຈັກ ບັກອັງເຕີນນັ້ນ. ພໍ່ມັນເດ້ ພໍ່ຣັດເຊຍມັນເສຍປຽບ. ເອີຍ ໄປບອກບັກອັງເຕີນນີ້ເດີ ມັນໄປສູ້ລົບຊ່ອຍພໍ່ມັນແດ່ ໄປສູ້ລົບຊ່ອຍພໍ່ໂປຕີນມັນແດ່. ບັກນ້ຳເຫ່ຍຂອງຣັດເຊຍນັ້ນ. ນີ້ແຫຼະພີ່ນ້ອງ ລຸງທຳສັ່ງຍຸບກະຊວງສຶກສາ ມີຜົນເສຍຫຍັງກັບການສຶກສາບໍ່ລຸງ? ເລື່ອງອາເມລິກາ ພາຍໃນຂອງອາເມລິກາຫັ້ນ ມັນບໍ່ເສຍຫຍັງດອກເດີ. ເຂົາສັ່ງຍຸບກະຊວງສຶກສານັ້ນ ເພາະວ່າໃນກະຊວງສຶກສານັ້ນ ມັນເອົາເງິນໄປໃຫ້ປະເທດອື່ນຫຼາຍໂພດ. ມັນມີການຄໍຣັບຊັນຫຼາຍຢູ່ໃນນັ້ນ. ເຂົາຍຸບກໍດີແຫຼະ ຍຸບແລ້ວເຂົາຈະເອົາເງິນມາບໍລິຫານໃໝ່. ອາເມລິກາກໍຄືອາເມລິກາ ບໍ່ຕ້ອງຫ່ວງພາຍໃນຂອງເຂົາ ເຂົາອາດຈະຂັດແຍ່ງກັນ. ເຮົາເຂົ້າໃຈວ່າອາເມລິກາຄືອາເມລິກາເນາະ ມັນເປັນການເມືອງພາຍໃນເຂົາ. ແຕ່ວ່າອາເມລິກາຍັງເປັນອາເມລິກາຢູ່. ເຮົາບໍ່ຕ້ອງວຸ່ນຕ້ອງວາຍ ບໍ່ຕ້ອງຄິດຫຍັງຫຼາຍ. ໃຫ້ຄິດວ່າການບໍລິຫານຂອງອາເມລິການັ້ນ ເຂົາຕ້ອງເປັນມະຫາອຳນາດຕໍ່ໄປ. ດຽວນີ້ຄົນຮູ້ທ່າແທ້ຂອງຄອມມິວນິດແລ້ວ, ເຫັນຄວາມຊົ່ວຄວາມເລວຂອງມັນແລ້ວ. ບັກທອງລຸນ ການຮຽນມາກໍບໍ່ໄດ້ປະໂຫຍດຫຍັງ, ມີນິໄສສັນດານຕົວະບິດເບືອນແບບຄືກັນກັບຣັດເຊຍນັ້ນແຫຼະ. 70 ປີ 50 ປີ ບໍ່ມີຫຍັງ, ບໍ່ມີຫຍັງຄືບໜ້າ, ບໍ່ມີຫຍັງດີຂຶ້ນ, ເຫັນແຕ່ຄວາມຫາຍະນະ. ຈາກປະເທດທີ່ບໍ່ເຄີຍເປັນໜີ້ ມາເປັນໜີ້ຖ້ວມຄໍ, ສ່ຳນີ້ເຮົາກໍຮູ້ຈັກແລ້ວ ແມ່ນບໍ່ລະ? ເຮົາຮູ້ຈັກແລ້ວເດ. ແບບນີ້ລາວກໍເຮັດຄືໃຫ້ດີເນາະລຸງ, ປະຢັດດີກວ່າໃຊ້ເງິນງົບເກີນໃຊ້ເຫດ. ແມ່ນ ທຸກສິ່ງທຸກຢ່າງນະ, ການສຶກສາ ຖ້າເອົາໄປຈັດການບໍລິຫານໃໝ່ນະ, ອາເມລິກາຮູ້ຈັກບໍ່ ເປັນໂຄງການໂຄງຮ່າງການປົກຄອງເກົ່າ ແລະ ເຂົາຈະໃຊ້ເງິນໄປ ພວກສວຍໂອກາດໃຊ້ເງິນໄປຫັ້ນນະ ມັນກໍມີ. ດັ່ງນັ້ນເຂົາລ້າງບາງໂຕນີ້, ເຂົາຮັດສາຍແອວລົງ, ມັນເປັນເລື່ອງ ມັນບໍ່ໄດ້ກະທົບໂດຍຕົງກັບໂຮງຮຽນດອກ. ບາງເທື່ອເອົາຕ່າງປະເທດ ພວກອາຣັບ ພວກຫຍັງມາຮຽນ, ແມ່ນເງິນພວກນີ້ ມາສ້າງຄວາມວຸ່ນວາຍໃນອາເມລິກາ ກໍແມ່ນເງິນພວກນີ້. ເຫັນບໍ່? ດັ່ງນັ້ນການສຶກສາເຂົາຕ້ອງປ່ຽນຄົນ, ເຂົາຕ້ອງປ່ຽນຄົນ. ການສຶກສາທີ່ສ້າງອາເມລິກາໃຫ້ມີຄົນຝ່າຍເປັນຄອມມິວນິດຫຼາຍໆຫັ້ນນະ, ມີຝ່າຍຊ້າຍຫຼາຍ, ເຂົາກໍຈະຍຸບຖິ້ມ. ເນາະ. ດັ່ງນັ້ນກໍເປັນແບບນີ້ແຫຼະພີ່ນ້ອງ, ສຳລັບຢູເຄຣນນັ້ນ ຄັນຊິມີທາງອອກກໍແມ່ນວັນຈັນນີ້ຈະຮູ້, ຍຸບໃຫ້ໝົດເລີຍທີ່ຊ່ອຍປະເທດຕ່າງໆ, ເພາະວ່າຊ່ອຍມາປະເທດປະຊາຊົນກໍບໍ່ໄດ້ຮັບ. ແມ່ນ ຄືລັດຖະບານອາເມລິກາ ພວກເດໂມແຄຣັດເອົາເງິນມາຊ່ອຍພວກຄອມມິວນິດລາວນັ້ນ, ແບບນັ້ນແຫຼະ. ຊິບໍ່ໃຫ້ຕາທຳລາວເສຍໃຈຈັ່ງໃດ? ເງິນ 90 ລ້ານມາໃຫ້ບັກສອນໄຊ, ບັກສອນໄຊກໍບໍ່ໄດ້ຍ້ອງ, ບັກສອນໄຊຍັງດ່າທຸກມື້, ບັກທອງລຸນຍັງດ່າທຸກມື້, ເຫັນບໍ່? ນີ້ ເຂົາຕັດໂຕນີ້ໄດ໋, ເຂົາຄັດອອຟໂຕນີ້ໄດ໋, ເຂົາຄັດອອຟທໍ່ນ້ຳລ້ຽງ, ຄັນຊິເວົ້າແລ້ວ ຄັນຄັດອອຟພວກສາຍຄອມມິວນິດໂລກ, ເພາະພວກເດໂມແຄຣັດນີ້ໄປສົ່ງເສີມໃຫ້ພວກຄອມມິວນິດໃນໂລກນີ້ຍັງຢູ່ຕໍ່ໄປໄດ້. ເຂົາຄ້າຍໆກັນ, ຄວາມຄິດຄ້າຍໆກັນ. ມາຍໄພບູນວ່າ ລຸງ ທຳຫາຄະແນນສຽງວ່າຈະສະຫະລັດສະໜັບສະໜູນ ຄືໂຕລຸງວ່າ ຄຣິບໂຕຈະມີໂອກາດໃຊ້ແທນເງິນຟຽດບໍ່ໄດ້. ຍິນຂ່າວວ່າມະຫາຊື່ດັງເມກາສ້າງຫຼຽນຟຽດເພີ່ມມາເປັນເງິນໃໝ່ຂອງໂລກ ມີໂອກາດເປັນໄດ້ບໍ່? ລຸງວ່າບໍ່. ເລື່ອງນີ້ນະ ມັນເປັນເລື່ອງການຄໍຣັບຊັນ, ມັນເປັນເລື່ອງການບິດເບືອນຄືກັນ. ເລື່ອງສ້າງເງິນໃໝ່ ເງິນນັ້ນເງິນນີ້ຂຶ້ນມາແທນ, ເງິນຄຣິບໂຕນັ້ນນີ້ຂຶ້ນມາແທນນີ້ນະ, ອັນນີ້ແຫຼະມັນທຳລາຍນະ, ອັນນີ້ແຫຼະມັນລັກລອບກັນໄດ້ງ່າຍນະ, ມັນແຮັກກັນໄດ້ງ່າຍ. ເງິນກໍເປັນເງິນຄືເກົ່າແຫຼະ, ເງິນໂດລາຫັ້ນແຫຼະ. ຊິມາຖິ້ມເງິນໂດລານີ້ ເຈົ້າກໍເຈັງໂລດແຫຼະ, ຕາທຳເຮັດບໍ່ໄດ້, ຈະມາເຮັດເງິນແບບນັ້ນຫັ້ນນະ. ອາດຈະເປັນເງິນເລື່ອງຫຸ້ນເລື່ອງຫຍັງຫັ້ນ ໂອເຄ ອັນນັ້ນນະ ບໍ່ໄດ້ວ່າຫຍັງ. ແຕ່ຈະເອົາມາໃຊ້ແທນເງິນອັນນັ້ນ ມັນບໍ່ແມ່ນ ບໍ່ໄດ້ເດີ. ມັນຈະເປັນຊ່ອງທາງໃຫ້ຄົນນັ້ນຄໍຣັບຊັນ, ມັນຈະເປັນຊ່ອງທາງຄົນແຮັກກັນ. ແມ່ນແລ້ວ ພວກຄອມມິວນິດ ໂອບາມາມັນກໍທະອຽງຄອມມິວນິດ ເຫັນບໍ່? ມັນໄປເມືອງລາວນີ້ ຄອມມິວນິດຮັບຕ້ອນມັນຢ່າງໃຫຍ່. ບັກໂອບາມາໃຫ້ 90 ລ້ານ ແລ້ວມັນໄດ້ຫຍັງລະ? ປະເທດລາວປ່ຽນແປງຫຍັງ? ບໍ່ມີ. ຄັນເອົາມາໃຫ້ລຸງສຸນທະລາ 90 ລ້ານ ບັກທອງລຸນຕົກຕັງໂລດ. ເອົາມາແມ 90 ລ້ານ ທອງລຸນຕົກຕັງໂລດ ເອົາມາ. ຄັນລຸງຖືກເລກຄືກັນກັບບັກນັ້ນຖືກເລກພັນລ້ານຫັ້ນນະ, ທອງລຸນລົງຈາກຕັງທັນທີ. ເທົ່ານັ້ນ. ມັນລ້ຽງຄອມມິວນິດໄວ້. ອາເມລິກາລ້ຽງຄອມມິວນິດໄວ້ໃດ໋. ຢ່າລືມໃດ໋ ພວກເດໂມແຄຣັດນີ້ເຮົາບໍ່ໄດ້ເຊື່ອໃຈເບິດໃດ໋. ດັ່ງນັ້ນ ຖ້າທຳເຮັດດີຫຼືບໍ່ດີ ເຮົາກໍຄິດວ່າມື້ໜຶ່ງ ຖ້າທຳຕ້ອງຕໍ່ຕ້ານຄອມມູນິດ ອັນນີ້ແນ່ນອນໂລດ ອັນນີ້ນະ.